ຝົນຕົກກໍບໍ່ໄດ້ຢູ່ເນາະພີ່ນ້ອງ ລົກກະ ນ້ອງຕາຍກຳລັງເຮັດກິນແລ້ວ ກະຊິລົງຄືກັນ ແຕ່ວ່າຕ້ອງມາຖ່າຍຢູ່ຖຽງພີ່ນ້ອງ ຄັນບໍ່ຖ່າຍຢູ່ຖຽງກະ ຈັກໜ່ອຍໂທລະສັບປຽກເນາະ ເບິ່ງເອົາ ເຮັດຈັ່ງຊີ້ເບິ່ງ ນີ້ເນາະ. ລົກກະເພື່ອຊິໄປລຳເນາະ ພໍ່ກໍບໍ່ໄດ້ຢູ່ເດ້ພີ່ນ້ອງ ມື້ນີ້ພາຍຸເຂົ້າເດີພີ່ນ້ອງເອີຍ. ກ່ອນອື່ນໝົດກໍສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕາຍສາວລາວຄືເກົ່າເນາະພີ່ນ້ອງ. ແຮະ ບໍ່ທັນເຮັດກິນບໍ່ແມ່? ໂອ້ ບໍ່ອົກ ເຮັດຈັ່ງຊີ້ບໍ່? ຝົນຕົກກໍບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ນີ້ແຫຼະຊີວິດຊາວໄຮ່ຊາວນາເນາະ ລຳບາກຂະໜາດ. ພໍ່ກໍຜູກປັ້ນຄັນນາຢູ່. ຫຼັງຈາກຝົນຢຸດຕົກກະ ລົກກະໄດ້ຫຼາຍແລ້ວກະມາດຳເນາະ ບັດນີ້ພີ່ນ້ອງເອີຍ ດຳຄືເກົ່າ. ເບິ່ງຕິ ນ້ຳເຕັມຄັນນາເລີຍ ບັດນີ້ເຕັມໄຮ່ນາເລີຍ ມີນ້ຳດຳນາເລີຍພີ່ນ້ອງເອີຍ. ນີ້ນະ ຈະມີເຂົ້າຫວານເນາະ. ມື້ເຊົ້ານີ້ດຳໄຮ່ໜຶ່ງເນາະ. ໂອ້ ມື້ວານນີ້ ຕອນນີ້ກໍດຳອີກໄຮ່ໜຶ່ງ ຕອນແລງເນາະ. ອັນນີ້ກໍດຳຄືກັນໄດ໋ນີ້ ນາງແອນນີ້. ນີ້ເນາະ ໜ້ານາເອື້ອຍສຸກກໍຊິປະມານນີ້ພີ່ນ້ອງ. ດຳຂຶ້ນມາໜ້າໜຶ່ງແລ້ວກໍເຈີກອອກ ເຈີກອອກປະມານນີ້ເນາະ ເຈີກອອກເປັນໜ້າໃຫຍ່ໆ. ຖ່າຍເອົາແຕ່ກູນີ້ ຖ່າຍຮອດໃໝ່ນີ້ ນີ້ນະ ເພິ່ນມາຖ່າຍເອົາແຕ່ເພິ່ນ ຈະໄດ້ນະລົກກະແລ້ວນີ້. ແອນກໍດຳນາໄວເດີຈ້ະ ວ່າບໍ່ໄດ້ເດ້ ສົມມັນກິນເຂົ້າດູຢູ່ດອກ. ນີ້ນະ ຕາມແບະມຸງນີ້ກະ ລົງໄປດຸ່ມ ຊິມີຫຍັງ. ໄປ ຫາດຳນາກັນເລີຍຈ້າ. ຄຳອ້າຍສັ່ງ ຍັງດັງກ້ອງຢູ່ວອນ ວອນ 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 ຫົວໃຈຍັງຫ່ວງຫາອາວອນ ຍາມນອນຕ້ອງກອດໝອນແທນອ້າຍ. ນີ້ເນາະ ອັນນີ້ກໍຄືດຳນາມີນ້ຳພີ່ນ້ອງເອີຍ. ແມ່ໂອະເນາະ ດຳ ເອົາວ່າອັນນີ້ເຮົາຈູບເອົາເດ້ຈ້ະ. ກອບຂຽດກະຮ້ອງເນາະ ເບິ່ງທີ່ສຽງກົບສຽງຂຽດພີ່ນ້ອງເອີຍ. ກີ້ດຳໄຮ່ນັ້ນ ຄາວດຽວກໍໄດ້ໄຮ່ແລ້ວ ໜ້າກໍຕະເປາະຕະແປະ ແຕ່ວ່າໄຮ່ໃຫຍ່ກໍຫຼາຍ ໄຮ່ນ້ອຍກໍຫຼາຍ. ແມ່ອ້ວນນີ້ດຳນາບໍ່ສຸດໜ້າ ມາເອົາໃໝ່ອີກແລ້ວ ເພາະວ່າດຳນາຄັນໜ້າບໍ່ໃຫຍ່ນີ້ ເພິ່ນວ່າດຳບໍ່ມ່ວນ. ມື້ນີ້ແມ່ ແມ່ຖືສຽມຂຸດເດີຢູ່ເນາະພີ່ນ້ອງ. ນີ້ເຫັນບໍ່? ຄົນບາງຄົນນີ້ກໍຢາກຂຸດແຕ່ຄັນນາໝູ່ ນີ້ ຫົວຊິຢອດ. ເບິ່ງເດີພີ່ນ້ອງ ເບິ່ງເດີ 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 ເບິ່ງເດີ. ແມ່ຂ້ອຍຊິຈອບຖ່າຍເອົາດອກ. ຫາບກະເນາະ. ໜ້າ ຊຸມບໍ່ໄດ້ໄຖຫຸ່ນນີ້ ໜ້າລະວ່າວອີກພີ່ນ້ອງ ໜ້າວ່າວແຊນ ປະມານຫົກໄຮ່ ເຈັດໄຮ່ ໜ້າລາວເຈັດໄຮ່ບໍ່ແມ່ ໜ້າວ່າວແຊນແມ່. ລາວກໍຍັງດຳເນາະ ຄັນເຮົາຂາຍໃຫ້ເຮົາຊິເອົາບໍ່ແມ່ 20 ລ້ານ. ຫຼັງຈາກດຳປະມານເຄິ່ງຊົ່ວໂມງເນາະ ກະໄດ້ແລ້ວໄຮ່ໜຶ່ງຕອນແລງພີ່ນ້ອງເອີຍ. ກະຊິລົງໄຮ່ທີສອງລະບາດນີ້ ເພາະວ່າບາງເຊົ້າບໍ່ໄດ້ດຳ ບາງເຊົ້າມີແຕ່ດົກກະເນາະ. ນີ້ໄຮ່ທີສອງ ນີ້ໄຮ່ນ້ອຍໆ ສາມໄຮ່ຕອນແລງນີ້ ຈັກຊິແລ້ວຈັກບໍ່ສາມໄຮ່ ແຕ່ວ່າໄຮ່ນີ້ມັນໄຮ່ນ້ອຍເນາະ ໜ້າຊິແລ້ວຢູ່ດອກໄຮ່ນີ້. ຈັດການໄດ້ບໍ່ເອິກ? ໂອ້ ນ້ຳຫຼາຍ ຈັກມັນຊິຖ້ວມຄໍເຂົ້າໄດ້. ຕອນນີ້ກໍຄ່ຳແລ້ວເນາະພີ່ນ້ອງ ດຽວນ້ອງຕາຍຊິລົງດຳນາກ່ອນເດີ. ກໍສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເນາະ ພໍ້ກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ບາຍບາຍ.